ຕິໂທ ທຸກຄົນ ຄົນຄືມາຫຼາຍແທ້ນີ້. ຄົນຫຼາຍ ເພິ່ນວ່າຊື້ເຄື່ອງຕະຫຼາດເດ້. ມາໂມ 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 ມາແຕ່ງຍາມເຊົ້າ ຫຼາຍຄົນໄດ້ມານີ້ເນາະ. ເພິ່ນເລີຍກໍກຳລັງຊື້ເຄື່ອງຂຶ້ນຫັ້ນຂຶ້ນຫັ້ນເລີຍໄດ໋. ສະບາຍດີພໍ່ແມ່ພີ່ນ້ອງເດີ ສະຫວັດດີ FC ເບິດທຸກຄົນນະ. ໄປ ມື້ນີ້ກໍຊິພາຍ່າງເລາະເບິ່ງຕະຫຼາດນັດບ້ານຕາແລວອີກຄັ້ງໜຶ່ງເດີ ກໍຄືມາຮອດແລ້ວກໍຈະເຫັນນະ. ປ້າ ມື້ນີ້ຄືວ່າແໜ້ນໜາແຮງອີ່ຫຼີນະ ມື້ນີ້ໄດ໋ ຄົນມາຊື້ເຄື່ອງນີ້ ມາຊື້ເຄື່ອງ ມາອັນຂາຍເຄື່ອງ ໂຄດຫຼາຍເລີຍ ຫຼາຍແຮງ. ຕິໂທ ເພິ່ນເລີຍມາກ່ອນກໍເຕັມກຳມືເມີໄດ້ເນາະ. ຕິໂທ ເຕັມກະຕົງກະຕ່າ ຊື້ເຄື່ອງບໍ່? ໄດ້ເພິ່ນເລີຍ ໄດ້ເພິ່ນເລີຍແນ່ເຈົ້າຫາເນາະ. ຕິໂທ ກົບເຂດກໍມີ ໝາເພິ່ນນີ້ຫາ ກົບເຂດກໍມີເດີ. ມີໝໍ້ໜໍ່ໄມ້ນຳບໍ່? ໂອ້ ໝໍ້ໜໍ່ໄມ້ກໍມີທຸກຄົນ. ຕິໂທ ພິລຶກພິລຶກ ແໜ້ນໜາແຮງອີ່ຫຼີນີ້ຫາ. ອັນນີ້ຄືຕະຫຼາດນັດບ້ານຕາແລວເດີທຸກຄົນເດີ. ເຄື່ອງຄ້າຂອງຂາຍອຸດົມສົມບູນແຮງເນາະ ຫຼາຍ ການຊື້ການຂາຍນະ ພໍ່ແມ່ພີ່ນ້ອງເອີຍ. ເພິ່ນມາຕັ້ງແຕ່ເດິກຕັ້ງແຕ່ເຊົ້າໄດ໋ ຜູ້ຄົນນະມາເຕັມເລີຍທຸກຄົນ. ປາດຕິໂທ ອັນນີ້ຫາກະເຫັນ ມື້ນີ້ຄືວ່າຫຼາຍແຮງອີ່ຫຼີເນາະ ຫຼາຍກວ່າແຕ່ເກົ່າ ແລ້ວກະຫຼາຍ ຫຼາຍອີ່ຫຼີຫຼໍນະທຸກຄົນ. ໄປ ໄປ ດຽວພາຍ່າງເບິ່ງ. ໂອ້ ເພິ່ນຫາຍມະມ່ວງນ້ອຍນຳ ມະມ່ວງເພິ່ນກໍເປັນໄວອີ່ຫຼີ. ມະມ່ວງເພິ່ນກໍເປັນແລ້ວທຸກຄົນ. ໂອ້ ລະດູການນີ້ຄືວ່າໝາກສາລີນີ້ກໍຫຼາຍອີ່ຫຼີເດ້. ໂອ້ ພໍ່ຄ້າໝາກສາລີ ເບິ່ງແດ່ ເຕັມກະເປົາເລີຍພີ່ນ້ອງເນາະ. ຢູ່ແກ້ງເກາະ ແກ້ງເກາະກໍມີ. ໂດຍ ປາດຕິໂທ ທຸກຄົນ ຫຼາຍ ຫຼາຍ ຫຼາຍເນາະ ເນາະ ເຄື່ອງຄ້າຂອງຂາຍມື້ນີ້ຄົນແໜ້ນ ແໜ້ນເຕັມເລີຍທຸກຄົນເອີຍ ຄົນຫຼາຍ. ມີຂີ້ຕົກນຳບໍ່ນີ້? ຂາຍຂີ້ຕົກນີ້ ເອົາໄປເຮັດເພື່ອຂີ້ຕົກນີ້ ຂີ້ຕົກເອົາໄປດັງໄຟ ເອົາໄປດັງໄຟທຸກຄົນ. ຢ່າວ່າແນວຢູ່ແນວກິນເນາະ. ໂອ້ ແນວນັ້ນເນາະ. ໂອ້ ຄົນຫຼາຍ ຄົນຫຼາຍມື້ນີ້ເນາະ ມາແຕ່ເຊົ້າເດີພີ່ນ້ອງເດີເນາະ. ຄັນມາສາຍມີທັນໄດ໋ ໂຮງຢູ່ໂຮງກິນນະ ມາແຕ່ເຊົ້ານະ ໄດ້ໂຮງຢູ່ໂຮງກິນຫຼາຍ ມາສາຍແລ້ວໂຮງຢູ່ໂຮງກິນໝົດເນາະ. ນີ້ ໂຮງຢູ່ໂຮງກິນເພິ່ນເລີຍມີຄົບໝົດເດີທຸກຄົນເດີ. ໄປ ດຽວພາຍ່າງເບິ່ງໄວໆເລີຍເນາະ ເພາະວ່າຊິໄດ້ພາວເມືອແດ່ຈັກໜ້ອຍ. ປາດຕິໂທເນາະ ຄົນຫຼາຍແຮງເດີ. ມາຕານ ມາອັນນີ້ກໍມີເດ້ທຸກຄົນ ມາຫຼິ້ນມາຕານ ໂຮງຢູ່ໂຮງກິນ ຊົມຜັກ. ໂອ້ ມີຄົບ ມີຄົບເນາະ ມີຄົບ ມີຄົບແບບເນາະ ເພິ່ນເລີຍຈະໄດ້ໂຮງຢູ່ໂຮງກິນແບບສົດໆ ແລະມາເດີ. ພຸ້ນ ໂຊນພຸ້ນກະ ສ່ວນຫຼາຍຜັກນະຫຼາຍເນາະ. ນີ້ສະຫຼົງສະຫຼັດເຕັມໝົດເລີຍ ເອົາໄປຫຍ້ຳທຸກຄົນ ໄປຫຍ້ຳສະຫຼັດເນາະ. ຜູ້ໃດທີ່ມັກຫຍ້ຳສະຫຼັດນະ ມາຊື້ຢູ່ນີ້ເນາະ ມາຕັ້ງແຕ່ເຊົ້າໆເດີທຸກຄົນເດີ ມາຕັ້ງແຕ່ເຊົ້າໆແຫຼະຊິໄດ້ແບບຂອງຢູ່ຂອງກິນຫຼາຍອັນໂລດ ເຫັນບໍ່? ໜໍ່ໄມ້ກໍມີ ແລ້ວກະປູປານານ້ຳ ໂອ້ ມີຫຼາຍເນາະ. ຫຼາຍເດີທຸກຄົນເອີຍ. ອັນນີ້ຈະເປັນໂຮງຢູ່ໂຮງກິນ ຫຼືວ່າເປັນຜັກເປັນອັນນີ້ນະເນາະ ປູປານານ້ຳ ໂອ້ຍ ຫຼາຍໆໆ ພີ້ ເຕັມໝົດເລີຍ. ອັນນີ້ຈະເປັນແບບເຄື່ອງໃຊ້ໃນຄົວເຮືອນເດີ ທາງນີ້ເດີ ເຄື່ອງໃຊ້ໃນຄົວເຮືອນນະ ຈະເປັນທາງນີ້ເນາະ ສ່ວນທາງນີ້ ແລ້ວກະອັນທາງຂ້າງເບື້ອງພຸ້ນນະ ຈະເປັນບ່ອນພະລົດຂອງເພິ່ນເນາະ ກະຢູ່ຕໍ່ໜ້າທາງເຂົ້າວັດເມີຕາແລວນີ້ແຫຼະທຸກຄົນ. ຕໍ່ໜ້າທາງເຂົ້າວັດເມີເນາະ ກໍຄືເພິ່ນເລີ່ມມາກໍຕ້ອງມາແຕ່ເຊົ້າເດີເນາະ ເພິ່ນເລີ່ມມາສວາຍນີ້ມີທັນໄດ໋ເນາະ ມາແຕ່ເຊົ້າ ມາສວາຍແລ້ວເພິ່ນເລີກໝົດເນາະ. ອັນນີ້ກໍເວລາກໍ 7 ໂມງແລ້ວເນາະ 7 ໂມງແລ້ວນີ້ຄືຄົນນີ້ເລີ່ມຈະບາງເມືອແລ້ວໄດ໋. ເພິ່ນເລີ່ມມາກໍຕ້ອງມາແຕ່ເຊົ້າ. ອັນນີ້ຄືຕະຫຼາດນັດເນາະ ຕະຫຼາດນັດ ຕະຫຼາດຕະຫຼີນັ້ນແຫຼະເນາະ. ໂອ້ ລະດູການນີ້ຄືຜັກສະຫຼັດນີ້ເລີ່ມຫຼາຍເນາະ. ຜັກສະຫຼັດເລີ່ມຫຼາຍເນາະ. ເວົ້າງ່າຍໆກໍຄືພວກຜັກພວກອັນນີ້ຫັ້ນ ມາເອົາຢູ່ຕະຫຼາດນີ້ເນາະ. ພວກຜັກນີ້ມາເອົາຢູ່ນີ້ໂລດ ກໍຕ້ອງມາແຕ່ເຊົ້ານັ້ນແຫຼະເນາະ. ບໍ່ວ່າຈະເປັນຊື້ໄຄ ຊື້ໄປແລ້ວແນ່ນີ້ ຫຼາຍແນວ ໂອ້ໂຫ ກອງໄວ້ພຸ້ນ ຍັງກອງໄວ້ຢູ່. ໂອ້ຍ ໄປທຸກຄົນ ພາຍ່າງເລາະເບິ່ງເດີ ນີ້ກໍໄດ້. ອັນນີ້ກໍໄມ່ໄດ້ຊື້ເພິ່ນເລີຍດອກເນາະ ກໍຄືຍ່າງພາເລາະເບິ່ງໝູ່ບ້ານ ແລ້ວກໍແມ່ນພາເລາະເບິ່ງຕະຫຼາດເນາະ ຕະຫຼາດໃນເຂດຊົນນະບົດ ຈະປະມານນີ້ເນາະ. ຢູ່ເຂດຊົນນະບົດນີ້ຫຼາຍເດ້ທຸກຄົນເດ້ເນາະ. ຈະມີວັນພຸດ ແລ້ວກໍວັນອາທິດເດີເນາະ ວັນພຸດວັນອາທິດ ຄືເພິ່ນຈະຊື້ຂາຍ ມາຂາຍຕະຫຼາດນັດເນາະ. ຈະມີຜັກ ມີໝາກໄມ້ຕ່າງໆເນາະ ຫຼາຍໆ ຕິໂທ. ໄປທຸກຄົນ ດຽວພາຍ່າງເລາະເບິ່ງອີກເນາະ. ໂອ້ ມາຫຼິ້ນ ມາຫຼິ້ນທຸກຄົນ ຫຼືວ່າມະເຂືອເທດນັ້ນແຫຼະ ມາເຍີະແຮງອີ່ຫຼີ. ປູປານານ້ຳພີ້ ທຳມະຊາດແຮງໄດ໋ນີ້. ເຫັນແດ່ ປາກົດກໍມີເດ້ນີ້. ໂອ້ ແມ່ຄ້ານີ້ມີປາເຍີະໆມາຕະຫຼອດໄດ໋ນີ້ຫາ. ປາ ຢູ່ພີ່ນ້ອງ ພໍ່ໃຫຍ່ສັງຍັງບໍ່ທັນມາ ໄປແລ້ວຮອບໜຶ່ງ. ຕິໂທ ພືດຜັກຕ່າງໆຫຼາຍເດ້ທຸກຄົນເນາະ ຫຼາຍແຮງເນາະ. ຂອງຢູ່ຂອງກິນ ໂອ້ຍ ຄົບຊຸດເລີຍ. ມາແຕ່ເດິກແຕ່ເຊົ້າໄດ໋ ຂອງກິນດີເດ້ ຂອງກິນແຊບ ພໍ່ແມ່ພີ່ນ້ອງ ຂອງກິນສົດໆເດີນີ້ເດີ. ຕິໂທ ຜັກສະຫຼົງສະຫຼັດ ພືດຕ່າງໆ ຫຼາຍແຮງເນາະ ຫຼາຍໆ. ອັນນີ້ມະເຂືອນີ້ ມະເຂືອເຫັດບົດເນາະ ເຫັດບົດກໍມີ ມະເຂືອກໍມີ. ຕິໂທ ເພິ່ນອັນຂາຍເກີນຳບໍ່? ເກີເຂັມເພິ່ນວ່າ ຄັນມີເຂັມຍິນດີຄືນເງິນເດ້ນີ້. ໄປ ກັບກ່ອນເດີທຸກຄົນເດີ ບັດນີ້ເດີ. ຂອບໃຈ ຂອບບຸນຂອບຄຸນທີ່ຮັບຊົມ ແລະ ຕິດຕາມນະທຸກຄົນ. ພາຍ່າງເລາະເບິ່ງກໍປະມານນີ້ເນາະ ເປັນໝາກຫຸ່ງໝາກຫອຍຫຍັງຕ່າງໆຫຼາຍເດີ. ໄປ ມື້ໜ້າເຮົາຈຶ່ງພາມາເບິ່ງເມີເດີທຸກຄົນ. ໄປ ດຽວເຮົາຊິໄດ້ກັບເມືອກ່ອນເດີ ບັດນີ້ກໍໄດ້. ຫຼາຍແຮງເນາະ ເພິ່ນຊື້ຂົນຂາຍຄົບຊຸດເລີຍພີ່ນ້ອງ. ອັນນີ້ແມ່ນຊິໄດ້ກັບເມືອກ່ອນ.